ສະບາຍດີ ສະບາຍດີທຸກຄົນ ສະບາຍດີ ທັກທາຍສະບາຍດີພີ່ນ້ອງ FC ທັງຝັ່ງໄທ ແລະກະຝັ່ງລາວ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງສາວລາວພາຊິມ. ຄລິບນີ້ກະຢູ່ກັບລິນຄືເກົ່າເນາະ. ມື້ນີ້ລິນກະຊິພາທຸກຄົນມາເຮັດຕຳໝ້ຽງຫົວສີໄຄ. ບໍ່ຮູ້ວ່າມີຄົນເຄີຍກິນບໍ່? ຕຳໃສ່ກັບໜໍ່ຂ່າເນາະ. ວັດຖຸດິບກໍມີຢູ່ໃນເຮືອນລິນເອງ. ໄປ. ສຳລັບໜໍ່ຂ່າເນາະທຸກຄົນ ເຮົາຈະເອົາໜໍ່ຂ່າທີ່ມັນແກ່. ອັນນີ້ແມງແລ້ວບໍ່ໄດ້. ຈະເລືອກໜໍ່ຂ່າທີ່ແກ່ແລ້ວກະບໍ່ແມງເນາະ. ປອກອອກ ເອົາແບບແກ່ໆມາທາງໃນ. ຕອນນີ້ລິນກະໄປເອົາຫົວສີໄຄຢູ່ໃນໜ້າເຮືອນມາແລ້ວເນາະ ໄດ້ມາແລ້ວ. ບາດນີ້ມີແຕ່ເຮົາໄປຊອຍເລີຍ ໄປ. ຕອນນີ້ເຮົາກະກຽມວັດຖຸດິບຮຽບຮ້ອຍແລ້ວເນາະທຸກຄົນ ກະຊິມີຊອຍຫົວສີໄຄໃສ່ກັບຂ່າ ມີໃບຜັກບົ່ວຢູ່ໃນເຮືອນເຮົາເອງມັນເນາະ ແລ້ວກະໝາກເລັ່ນ ໝາກກອກ ມີແຕ່ຂຽບໝູລະຊື້. ແນວເຮົາຕຳຢູ່ເຮືອນຄົວເລີຍເນາະທຸກຄົນ. ໃສ່ໝາກເຜັດ ໃສ່ສີ່ໝາກ ເອົາ ແປ້ງນົວ ຜົງຊູລົດ ໃສ່ໜ້ອຍໜຶ່ງ ນ້ຳຕານໜ້ອຍໜຶ່ງ ຕຳເລີຍ. ເອົາລົງເລີຍ ເອົາລົງ ເອົາຫົວສີໄຄລົງກ່ອນນະທຸກຄົນ. ເຮົາຊິຕຳຫົວສີໄຄກັບຂ່ານີ້ໃຫ້ມັນແຫຼກໆກ່ອນ ເຮົາຈັ່ງເອົາອື່ນລົງ. ໃສ່ ຍັບຍາ ເອົາລົງນຳກັນເລີຍຊະ ລົງມາເລີຍ. ຕຳໃຫ້ແຫຼກໆ. ຫຼາຍເຕີບ ຢູ່ໜ້ອຍດຽວ. ຫອມເດ້ທຸກຄົນ. ໃສ່ໝາກເລັ່ນ ເອົາເລີຍ. ໃສ່ໝົດໝາກ ໝົດໝາກເລີຍນະທຸກຄົນ. ຕຳໃຫ້ເຂົ້າກັນ ຫອມ. ປາແດກແມ່ລິນເຮັດເອງຕົວນີ້. ມືຢູ່. ໂອເຄ ໄດ້ແລ້ວ ໄປຕັກເລີຍບາດນີ້. ແທ່ນໆ ໄດ້ແລ້ວເນາະທຸກຄົນ ຕຳໝ້ຽງຫົວສີໄຄກັບອັນໜໍ່ຂ່າເນາະ. ໂຕກິນກັບເຮົາກະມີໝາກແປບ ມີຄົນເຄີຍກິນບໍ່? ອັນນີ້ເຫັດອັນ ເອົາໄປ ອີ່ຫຍັງກໍ ເອົາໄປປົ່ນກໍໄດ້. ອັນນີ້ໝາກຖົ່ວແຮ່ ກິນກັບຕຳໝ້ຽງຫົວສີໄຄ ກິນເລີຍ. ມາເດີ ມາກິນນຳກັນ. ຄຳໃຫຍ່ໆ ອະລ່ອຍ ແຊບໆ. ເອົາ ນ້ອງແມວ ນ້ອງແມວຢາກບໍ່? ອີກເທື່ອໂກງ ຕອນບັກເລັນ ແຊບໆ. ມັນບໍ່ກິນດົນຫວາ? ອະລ່ອຍ. ອະລ່ອຍ ມັນກິນຜູ້ດຽວ. ບໍ່ມີໃຜຢູ່ເຮືອນນະ ແມ່ກໍບໍ່ຢູ່ ຢູ່ເຮືອນກັບແມວກັບໄກ່. ເຈົ້າຍິງກໍຍັງບໍ່ມາ. ວັນຈັນເນາະ ເຊົ້າວັນຊືນເພິ່ນກໍໄດ້ມາບໍລິຈາກໂມທະນາທານໃນງານບຸນຄຸນຄົນເຖົ້າປີນີ້ ຄອບຄົວນາງເພັດສະໝອນ. ເລື່ອງເພິ່ນປະກາດຢູ່ວັດທຸກຄົນ. 20,000 ກີບ ທາງຄະນະຈັດງານບຸນຂອງເຮົາໄດ້ຮັບແລ້ວ. ຂໍໃຫ້ມີແຕ່ຄວາມສຸກຄວາມຈະເລີນ ໃຫ້ຢູ່ມີໄຊໄປມີໂຊກ ຢູ່ບໍ່ມີອັນຄາ ມາບໍ່ມີອັນຂອງ. ມື້ນີ້ເປັນບຸນກອງເຂົ້າເນາະ ບຸນບ້ານ ເປັນງານວັດ ເປັນບຸນບ້ານຂອງເຮົານີ້ແຫຼະ ບຸນບ້ານດົງໝາກຢາງ. ຈັກໜ່ອຍດຽວຄລິບຕໍ່ໄປນີ້ເນາະ ດຽວລິນຊິຖ່າຍຄລິບ ແລ້ວຖ້າເຈົ້າຍິງມາກ່ອນ. ຕອນນີ້ກະກິນກັບລິນໄປກ່ອນນະ. ນີ້ ກິນຜູ້ດຽວ ກິນຜູ້ດຽວກໍແຊບ ແຊບເນາະ. ຄົນກິນບໍ່ໄກ່ນົກກະທາ ໄກ່ ໄກ່ບັກໃຫຍ່. ອ້າປາກ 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 ຊິປ້ອນ ກິນບໍ່ໄດ້. ຕີນໄກ່ບໍ່ແມ່ ມີໝັ່ງ ມີໝັ່ງ ມີໝັ່ງເອີຍ ສົ່ງສຽງແດ່. ຜິດອີ່ຫຼີ. ຮູ້ແທ້ໃດວ່າຖ່າຍນະ ຖ່າຍຄລິບນະ. ມັນຖ່າຍຄລິບຍາມໃດນີ້ ນາງຊິງຽບໂລດທຸກຄົນ ນາງຊິບໍ່ສົນບໍ່ສໍ ນາງອາຍກ້ອງ. ວ້າວ ຕອນໝາກເລັ່ນຍົວໆ. ສີ່ໝາກຍັງເຜັດ. ມັນບໍ່ເຜັດກໍບໍ່ແຊບນະ. ສຳລັບລິນນີ້ ສາມສີ່ໝາກກໍເຜັດແລ້ວ ບໍ່ເປືອງໝາກເຜັດ. ຄັນລິນກິນນະ. ອ້າວ ມັນຫຼາຍ ແຊບຫຼາຍ. ກິນຈົນຊິໝົດແລ້ວ ເຈົ້າຍິງຍັງບໍ່ມາຢູ່. ອະລ່ອຍ. ເຫຼືອມເລີຍບາດນີ້ ກິນຜູ້ດຽວເຫຼືອມເລີຍ. ແຊບຫຼາຍ ຢູ່ກິນດົນແຫຼະ. ມີຄົນມັກກິນຄືລິນຢູ່ບໍ່? ລິນນະມັກ ມັກໝ້ຽງນະ ແຕ່ມັນບໍ່ຄ່ອຍຊິມີເວລາໄດ້ຕຳກິນ. ແຕ່ກີ້ນະ ດຽວກິນກ່ອນແລ້ວຈັ່ງຊິເລົ່າ. ແຕ່ກີ້ນັ້ນ ຕອນລິນຍັງນ້ອຍນະ ຍັງຕຳບໍ່ເປັນ ຫາກຢາກ ຮອດຍາມເດືອນເກົ້າ ອັນຊ່ວງເຂົ້າປະດັບດິນເດ້ທຸກຄົນ ເຂົ້າຫໍ່ປະດັບດິນ ເຮັດໃຫ້ຜີ ເຮັດໃຫ້ຜີແຫຼະ. ແມ່ລິນນະຊິຕຳໝ້ຽງ ແຕ່ວ່າຊິບໍ່ໄດ້ໃສ່ອີ່ຫຍັງເຄື່ອງຄົບດອກ ຊິຕຳແຕ່ຫົວສີໄຄ ແລ້ວກໍເຄື່ອງປຸງອີ່ຫຍັງແຫຼະ ເຄື່ອງປຸງຕ່າງໆ. ລິນນະຖ້າຈອກກິນນະ ຕົວເຫຼືອ ເຫຼືອທີ່ ຫຼັງຈາກທີ່ໃສ່ຫໍ່ເຂົ້າ. ເອົາ ໃນປັດຈຸບັນນີ້ກໍຊິໄດ້ເຂົ້າສູ່ທາງດ້ານສາສະໜາເນາະ. ແຊບແທ້ແຫຼະ ບັນດາຍາດຕິພີ່ນ້ອງຊາວບ້ານ ມື້ນັ້ນນະ ຂອງພວກເຮົາ ອີ່ມທັງຜີອີ່ມທັງຄົນ ຜູ້ຢູ່ບ້ານຍັງເຮືອນກໍໃຫ້ລົງມາຊະເດີ. ອັນນີ້ກໍຜີນ້ອຍນີ້ກະ ຊິໄດ້ເຂົ້າສູ່ພິທີສາສະໜາແລ້ວ ໃນປັດຈຸບັນນີ້ກໍໃຫ້ພີ່ນ້ອງຂອງເຮົາລົງມາຊະເນາະ ເພື່ອຢາກໃຫ້ມັນດົກມັນໜາ ຫຼືວ່າຢາກໃຫ້ມັນຫຼວງມັນຫຼາຍ. ຖ້າວ່າພີ່ນ້ອງຂອງເຮົາຫາກໄດ້ຍິນສຽງອາໂລໂປປະກາດແລ້ວ ກໍແມ່ນໃຫ້ພີ່ນ້ອງຂອງເຮົາຮ້ອນອົກຮ້ອນໃຈລົງມາໂລດໃນປັດຈຸບັນນີ້ເນາະ. ເຫຼືອແຕ່ໄຂ່ນົກກະທາ ເພາະວ່າເຂົ້າສູ່ພິທີທາງດ້ານສາສະໜາແລ້ວ. ເອົາ ກໍຢາກປະຊາສຳພັນຕື່ມອີກເດີ ຄອບຄົວໃດທີ່ຍັງບໍ່ທັນໄດ້ເອົາເຂົ້າລົງມາຮ່ວມ ຫຼືວ່າຍັງບໍ່ທັນໄດ້ເອົາລົງມາອຸປະໂມທະນາ ກໍແມ່ນໃຫ້ລົງມາຊະ. ຖ້າວ່າພີ່ນ້ອງຂອງເຮົາຫາກບໍ່ມີເຂົ້າ ກໍແມ່ນເອົາເປັນເງິນ ຄອບຄົວໜຶ່ງ 40,000 ກີບ ຖ້າເປັນເຂົ້າເປືອກ ຄອບຄົວລະ 15 ກິໂລ. ຫວັງວ່າພີ່ນ້ອງປ້ອງປາຍຂອງພວກເຮົາຈະໄດ້ຮັບຮູ້ຮັບຊາບແລ້ວ ກໍພ້ອມກັນຈັດຕັ້ງປະຕິບັດເນາະ. ຕາມມະຕິຕົກລົງຢູ່ໃນກອງປະຊຸມ ອະລ່ອຍຈິງ ອະລ່ອຍຈິງນະຈ້າ ໃນບ້ານຂອງພວກເຮົາຫັ້ນເນາະ. ສະນັ້ນ ອັນນີ້ເລີຍ ຂໍແຜ່ຜາຍຍາຍກວ້າງຍາດຕິພີ່ນ້ອງ. ຄລິບນີ້ກະຈົບເທົ່ານີ້ແຫຼະເນາະທຸກຄົນ. ສຸດທ້າຍຝາກທຸກຄົນກົດໄລ ກົດແຊ ກົດ Subscribe ໃຫ້ພວກເຮົາແດ່ເດີ. ຢ່າລືມເປັນກຳລັງໃຈໃຫ້ພວກເຮົາທັງສາມຄົນແດ່ເດີ. ພໍ້ກັນຄລິບໜ້າ. ບາຍບາຍ.